ໄດ້ນີ້ພີ່ນ້ອງເອີຍເນາະ. ໂອ້ ສະບາຍດີ ສະບາຍດີເນາະ ພີ່ນ້ອງເນາະ. ເປັນຈັ່ງໃດມາຈັ່ງໃດນີ້ ຄືມາພີ້ແຫຼະມື້ນີ້ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ມາເອົາເງິນເອົາເຂົ້າມາໃຫ້ ໂອ້ ຄອບຄົວນ້ອງ ອັນນັ້ນແຫຼະ ເຮືອນຫຼັງນ້ອຍນັ້ນບໍ່? ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ກໍເລີຍມາແວະຢ້ຽມຢາມນ້ອງປັອບ ແລ້ວກໍຊິກັບມື້ນີ້. ເອົ້າ ຊິກັບແລ້ວ. ໂດຍ. ຕາຍ ມາພໍໃຫ້ຄິດຮອດເນາະ. ແມ່ນ ມາພໍໃຫ້ຄິດຮອດແລ້ວກໍຊິຈາກກັນອີກແລ້ວອັນນີ້. ແມ່ນ ໄປໄວມາໄວ. ໂອ້ ເອົາ ລະວັງເດີ ລະວັງເດີ ຄ່ອຍໆເດີ. ເອີຍເນາະ ສົມວ່າທາງບ້ານ ທາງເຮືອນຜູ້ສາວອີ່ຫຼີນີ້ພີ່ນ້ອງເອີຍ ທາງຈົນເປັນຮ່ອມ ເພິ່ນເວົ້າເນາະ. ອັນນີ້ແລ້ວຄຳທີ່ມາຂອງຄຳວ່າທາງຈົນເປັນຮ່ອມ ໄດ້ລູກສາວງາມ ທາງຈົນເປັນຮ່ອມພຸ້ນແລ້ວວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ໄປ ຄ່ອຍເມືອເດີ ລົ້ມເດ້. ເຈົ້າ ເຈົ້າ ເຈົ້າ. ໄປ ພີ່ນ້ອງເອີຍ ທາງລຸງໜວດເພິ່ນກຳລັງກຸມຂະມຸມກັນລົງໄປ. ໂທ້ ເນາະ. ຕອນນີ້ທາງບ່າວຈັນກະພີ້ແຫຼະ ພີ່ນ້ອງເອີຍ ຂຶ້ນມາທາງພີ້ ພີ່ນ້ອງເອີຍເນາະ. ມາຮອດຈອດເຖິງໝູ່ບ້ານຂອງນ້ອງງາມ ນ້ອງປັອບ ພີ່ນ້ອງເອີຍເນາະ. ໝູ່ບ້ານຂອງນ້ອງປັອບປີ້ເນາະ. ຕອນນີ້ມາຮອດແລ້ວ ພີ່ນ້ອງເອີຍ ຕອນຄ່ຳໆເນາະ ບັນຍາກາດ ໂທ້ ທາງເຂົ້າ ພີ່ນ້ອງ ກໍເລີຍຈອດລົດໄວ້ພີ້ແຫຼະ ຂ້ອຍກໍໄດ້ເນາະ. ໂທ້ ໂພດໂພ ໂພດໂພອີ່ຫຼີເນາະ. ໄປ ເຂົ້າໄປເບິ່ງໄປຊົມນ້ອງເພິ່ນ ຄວາມຄືບໜ້າໄປຮອດໃສແລ້ວ ພີ່ນ້ອງເອີຍເນາະ. ໂອ້ ເນາະ ໂອເຄ ພີ່ນ້ອງເອີຍເນາະ. ຕອນນີ້ກະທາງບ່າວຈັນເນາະ ໄດ້ບຸກຂີ້ຕົມຂຶ້ນມາ. ໂອ້ຍ ຍາກຂະໜາດ ເຮືອນນ້ອງປັອບເພິ່ນນີ້ກໍໄດ້ ສົມກັບວ່າຜູ້ສາວງາມ ທາງຈົນເປັນຮ່ອມ ເພິ່ນເວົ້າເນາະ. ຮູ້ແລ້ວບາດນີ້ ພີ່ນ້ອງເອີຍ ຄົນທ່ຽວຂຶ້ນມາຫານ້ອງເພິ່ນ ຂີ້ຕົມຈົນເປດ ພີ່ນ້ອງເອີຍ ທາງຂຶ້ນເຮືອນເນາະ. ມາກໍພໍ້ໆກັບ ໂອ້ຍເນາະ ທາງບ່າວຕຽງເພິ່ນກໍມາຊັ້ນມື້ນີ້ ຄິດວ່າເພິ່ນບໍ່ໄດ້ມາເດ້ນີ້ ພີ່ນ້ອງເອີຍເນາະ. ໂອ້ ສະບາຍດີ ສະບາຍດີເນາະ ພີ່ນ້ອງເນາະ. ເປັນຈັ່ງໃດມາຈັ່ງໃດນີ້ ຄືມາພີ້ແຫຼະມື້ນີ້ ພີ່ນ້ອງເອີຍເນາະ. ຊິວ່າຈັ່ງໃດ ມາເອົາເງິນເອົາເຂົ້າມາໃຫ້ ໂອ້ ຄອບຄົວນ້ອງ ອັນນັ້ນແຫຼະ ເຮືອນຫຼັງນ້ອຍນັ້ນບໍ່? ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ກໍເລີຍມາແວະຢ້ຽມຢາມນ້ອງປັອບ ແລ້ວກໍຊິກັບມື້ນີ້. ເອົ້າ ຊິກັບແລ້ວ. ໂດຍ. ຕາຍ ມາພໍໃຫ້ຄິດຮອດເນາະ. ແມ່ນ ມາພໍໃຫ້ຄິດຮອດແລ້ວກໍຊິຈາກກັນອີກແລ້ວອັນນີ້. ແມ່ນ ໄປໄວມາໄວ. ໂອ້ ເບິ່ງ ເຂົ້າກ້ອງນຳກັນຊະ ພີ່ນ້ອງເອີຍເນາະ. ມີພົບກໍມີຈາກໄດ້ທາງນີ້ ພີ່ນ້ອງ ຈາກ ເນາະ. ເອົາ ສະບາຍດີເດີ ພີ່ນ້ອງເອີຍເນາະ. ແລ້ວຈະມາປວດຫົວຢູ່ ຈະເປັນຈັ່ງໃດປວດ ເນາະ. ເປັນຈັ່ງໃດຄືດົມຢາດົມຢູ່ດຽວ ນັ້ນແຫຼະ ກໍຍັງວິນໆຢູ່ ຈະເປັນຈັ່ງໃດ ເຈັບຫົວນະ ວິນ ວິນ. ໂອ້ ບ່າວຍາວເພິ່ນຊິເຄີຍທ້ວງຫັ້ນເດ້. ໄປໃສ? ລົດສີດຳມາໃສ່. ໂອ້ ອັນທາງຂຶ້ນມາຫັ້ນ. ຖືວ່າໜັກເຕີບເດ້ ດຽວເບິ່ງທາງຫຼັງຄືທຳມະດາ. ມາຜູ້ດຽວຊ້ຳ ແມ່ນບໍ່? ເມືອລະມັດລະວັງເດ້ຊັ້ນນີ້ ພີ່ນ້ອງເອີຍເນາະ. ດົມຢາດົມຢູ່. ເປັນຫຍັງ ເປັນອີ່ໃດ ມັນ ເຈົ້າກິນຢາບໍ່? ເຈົ້າກິນຢາແກ້ປວດແກ້ຫຍັງມາບໍ່? ມັນຈັ່ງອັນນັ້ນ. ກະຕະກີ້ນະເຈັບຫົວ ແລ້ວກະໄປກິນ ກິນເມັດໜຶ່ງ ມັນຈະວິນໆ. ຢາກນອນນະຫັ້ນ ພີ່ນ້ອງ. ວິນໆ ຢາກງ່ວງໆໜ້ອຍໜຶ່ງ. ແວະມາຫານ້ອງປັອບເພິ່ນເນາະ. ແມ່ນ ອັນນີ້ກະຊິມາອັບເດດເບິ່ງນີ້ແຫຼະ ອັນນີ້ ພີ່ນ້ອງເອີຍເນາະ. ໂອ້ ຊ່າງເພິ່ນບໍ່ມາຊ້ຳເນາະ. ບໍ່ມາ ມື້ນີ້ເພິ່ນຄາວຽກມື້ ປະມານສອງມື້ ກະຄືຊິໄດ້ມື້ ມາມື້ວັນຈັນເດີ ແລ້ວກະເຈົ້າ ເນາະ. ໂອ້ ສະແດງວ່າຊ່າງເພິ່ນຫາກັນລົງມືບໍ່ຮອດມື້ສອງມື້ຊ້ຳຈັກນີ້ເນາະ. ໂດຍ ສອງມື້. ແຕ່ວ່າທາງອ້າຍເພິ່ນມາມື້ແລກຫັ້ນ ບອກ ກົບຫັ້ນ ເຄິ່ງມື້ແລ້ວເດ້ ປະມານ 11 ໂມງລະ. ແລ້ວກະຈົນຮອດແລງ ແລ້ວກະມາວານນີ້ກະປະມານ 11 ໂມງຄືກັນ ແລ້ວກະແລ້ວ. ດີເປັນສອງມື້. ໂດຍ ພໍດີແຕ່ຊ່ວງພຸ້ນແຫຼະຊະເນາະ ວັນຈັນພຸ້ນແຫຼະເນາະ. ໂດຍ. ວັນຈັນກະຂຶ້ນມາຫາກະຮອດມື້ນີ້ ພີ່ນ້ອງເອີຍ ມາກະຄ່ຳເນາະ ພໍດີກະເລີຍແວະຂຶ້ນມາຫານ້ອງກ່ອນ ຄິດວ່າຊ່າງຢູ່ນີ້ ກະເລີຍມີຂອງຝາກຊ່າງຢູ່ເນາະ. ພໍດີມີແມ່ຈາກປະເທດສະວິດເຊີແລນ ເພິ່ນຝາກຂອງຕ້ອນ ພີ່ນ້ອງເອີຍ ແຕ່ວ່າຊ່າງບໍ່ມາຊ້ຳເນາະ. ໂອ້ ຊິບໍ່ໄດ້ເມືອນຳໃຫ້ອັນເຮືອນພຸ້ນບໍ່ສະບາດນີ້ ພີ່ນ້ອງ ເພື່ອຊິຮອດອັນວັນຈັນນີ້ ຢ້ານໄຂ່ກໍຢ້ານມັນເບາະເປັນລູກພຸ້ນແຫຼະເນາະ ຢູ່ຫຼັງລົດນະ. ຕ້ອງໄດ້ເມືອນຳສົ່ງເພິ່ນໄດ້ສະບາດນີ້ເນາະ. ເອີຍ ວັນຈັນໃຫ້ຂຶ້ນມາຕິ. ແມ່ນ ຫາກະອັນນັ້ນ ພີ່ນ້ອງ ເມືອຣີໂນເວດອັນຫ້ອງນ້ຳເນາະ. ກໍເລີຍເບິ່ງນຳຊ່າງນຳຫຍັງເພິ່ນແລ້ວ ມື້ນີ້ກໍເລີຍຂຶ້ນມາບາດນີ້. ພໍດີແລ້ວວຽກສ່ວນໂຕ ແລ້ວກໍມາທາງນີ້ກ່ອນບາດນີ້ ພີ່ນ້ອງເອີຍເນາະ ມາອັບເດດເບິ່ງ. ຟ້າວເມືອເນາະ ບໍ່ໄດ້ນອນຊ້ຳ. ເຈົ້າ ນອນກໍຍັງບໍ່ໄຫວ ຕື່ນແຕ່ເຊົ້າບໍ່ໄດ້ ເນາະ. ແຕ່ຕື່ນຈັກ 5 ໂມງເຊົ້າ 4 ໂມງເຊົ້າໄດ້ ໄຄຢູ່ ກໍໄດ້ວິ່ງເພື່ອຊິເມືອຮອດເນາະ. ໂອ້ ມາບໍ່ຮອດມື້ຊ້ຳ ພີ່ນ້ອງເອີຍ ມາບໍ່ຮອດນັ້ນຊ້ຳ ບໍ່ໄດ້ນອນຊ້ຳເນາະ ເມືອນອນຢູ່ເຮືອນ. ແລ້ວມື້ອື່ນກໍໄປຈັກໂມງແຕ່ລະມື້ ເພິ່ນນັດ? ເພິ່ນນັດນັ້ນກໍສວຍຢູ່ 10 ໂມງ ແຕ່ເຮົາກໍຕ້ອງໄປເພື່ອ 7-8 ໂມງ. ໂອ້ ເຊົ້າແລ້ວ ແຕ່ວ່າ 10 ໂມງ ເຊົ້າ ເຮົາຕ້ອງຕື່ນແຕ່ພີ້ອີກ ເພື່ອໄປລົດລາງຕິດຫຍັງອີກເນາະ ຍາກຢູ່. ມາກັບນ້ອງໄຊເນາະ. ແມ່ນ ມາແລ້ວກໍແວະເຮືອນນ້ອງໄຊຫັ້ນ ກິນເຂົ້າກິນນ້ຳ ແລ້ວກໍນ້ອງເພິ່ນມາຈັບກ້ອງໃຫ້. ເນາະ ຊິເມືອໄດ້ບາດນີ້ ພີ່ນ້ອງ. ເພິ່ນເມືອຮອດ ແມ່ນແລ້ວຊະ ພີ່ນ້ອງເອີຍເນາະ. ມານອນຢູ່ເຊໂປນຄືນໜຶ່ງ. ອໍ ເຈົ້າໄດ້ຂຶ້ນມາແຕ່ມື້ວານນີ້ພຸ້ນລະ. ໂອເຄ ໂອເຄ ມາແຕ່ຄືນນີ້. ຄິດວ່າລາວຍັງຂາຍອັນໝາກອັນນັ້ນຢູ່ຊະດອກ ພີ່ນ້ອງເອີຍ. ອ້າຍທີ່ຊິຫາກໍມາມື້ນີ້ໃຫ້ພັກຜ່ອນນະ. ເອີ ໄດ້ຢູ່ດອກ ໜໍ່ໄມ້ໄດ້ຊື້ກໍໄດ້ເຕີບຢູ່. ເອີ ມື້ໜ້າຊະ. ຂຶ້ນເຮືອນນ້ອງເດີ. ເອີ ອັນນີ້ອ້າຍກິນຢູ່ເຮືອນນ້ອງໄຊກໍພໍດີກັບເມືອຈົນ ຂຶ້ນເຮືອນ ຊື້ຢາກິນກະເພາະຂຶ້ນ ຂຶ້ນເຮືອນລາວກໍເມົາແລ້ວ ລາວໄປຫາໜໍ່ໄມ້ໃຫ້ເບົາບໍ່ໄດ້ແລ້ວ. ເອີ ກະ ເອີເນາະ ລືມ ລືມ ເມົາ ເອີ ເມື່ອຍເດ້ ຂຶ້ນເສັດແລ້ວໄປຫາກໍໄດ້. ເອີ ວ້າ ນ້ອງປັອບເພິ່ນຂຶ້ນເຮືອນນີ້ອາດຈະບໍ່ຄືໝູ່ແດ່ເນາະ ເພາະວ່າເປັນການຂຶ້ນເຮືອນທີ່ແບບບໍ່ໄດ້ຜູກມັດນະ ບໍ່ໄດ້ຜູກຕໍ່ແຂນ ມີແຕ່ນັ່ງຂອບມົກຂອບໃຈພະເຈົ້າເພິ່ນເນາະ. ໂດຍ ແລ້ວກໍມີແບບຂອບໃຈທາງທີມງານນຳ ທາງຜູ້ໃຫຍ່ນຳ. ມັດແຂນບໍ່ໄດ້ພີ່ນ້ອງເອີຍ. ໄປຂຶ້ນເຮືອນນ້ອງໃຈດີກະນ້ອງເພິ່ນນັ່ງຢູ່ນອກວົງເນາະ ໄດ້ໄປຮ່ວມໄດ້ຢູ່ ແຕ່ວ່າມັດຂໍ້ຕໍ່ແຂນບໍ່ໄດ້. ເຮົາຊ່ອຍແບບຊ່ອຍເອົາເງິນໃຫ້ເພິ່ນນະກໍໄດ້. ໄປຊັ້ນນັ້ນ ໂດຍ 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 ເອົາໄປເນາະ ຢ້ານວ່າບ່າວຕຽງເພິ່ນຟ້າວຢາກເມືອພີ່ນ້ອງເອີຍ. ໂດຍ ເດີນທາງໄກຊ້ຳເນາະ. ແມ່ນ ເບິ່ງໄດ້ເພຍຊ້ຳເນາະ. ໂດຍ ເບິ່ງແລ້ວກໍ ຂອບໃຈລະ ຂອບໃຈ. ໄປ ໄປພີ່ນ້ອງເອີຍ. ເອີ ໂດຍ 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 ອ່ະເນາະ. ດົມຢາດົມຢູ່ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ຈັກຊິລອດຈັກຊິລ່ວງກໍຍັງວ່າ ຄ່ອຍເມືອ ຄ່ອຍເມືອເນາະ ຜູ້ໃດເລິກຜູ້ໃດຊິຮອດກໍໄດ້ພີ່ນ້ອງເອີຍ. ໂອ້ ໃຫ້ນ້ອງປັອບເພິ່ນພາເລາະພາຊົມເບິ່ງໄມ້ກ່ອນພີ່ນ້ອງເອີຍເນາະ. ໂອ້ ໄມ້ກໍຄືຊິຫ່ຽວ ຄືຊິກອບຄັກຢູ່ດອກ ເພາະວ່າດົນເຕີບເດ້ເນາະ. ເອົາມາຕາກແດດໄວ້ ຈັກຕາກແດດ ຈັກຕາກຝົນເນາະ. ຕາກແດດພ້ອມກັບສາຍຝົນ. ເຂົາເຈົ້າເລື່ອຍອັນນີ້ພ້ອມກັບສາຍຝົນ. ແມ່ນບໍ່? ແມ່ນ. ອໍ ຝົນຕົກມາເພິ່ນກໍຢຸດ ເພິ່ນເຊົາເພິ່ນກໍເລື່ອຍ ເນາະ. ໂດຍ ເບິ່ງກ່ອນພີ່ນ້ອງເອີຍ. ໂອ້ ເສົາ ສອງ ສີ່ ຫົກ ແປດ ເກົ້າຕົ້ນເນາະ. ອາດຊິມີບາງເສົາທີ່ໄດ້ຕັດໄດ້ກຽນອອກຢູ່ພີ່ນ້ອງເອີຍ ເພາະວ່າມັນຕ້ອງໃຊ້ໂຕນີ້ຂຶ້ນອີກແດ່ເນາະ. ໃຫ້ເຮົາແບບເຮົາຢ້ານປວກກິນນີ້ ແບບເຮົາແບບເຮົາທາສີແບບເຮົາຍໍເຮືອນກ່ອນບໍ່ ຫຼືວ່າທາກ່ອນ? ຍໍກ່ອນກໍໄດ້ ຍໍກ່ອນກໍໄດ້. ອໍ ໂດຍ ເອີ ຍໍກ່ອນ ດຽວເຮົາມັນຊິມີສີທານຳຫຼັງກໍໄດ້. ໂດຍ ເພາະວ່າຄັນເຮົາເທສີໄປແບບບ່ອນໄມ້ຈັ່ງຊີ້ຫັ້ນນະ ແບບເອົາຖອກນ້ຳມັນກັບສີເນາະ. ເຖິງບໍ່ໃຫ້ປວກກິນເດ້. ແມ່ນໆໆ ຂອກນີ້ເດ້. ແມ່ນ ປວກກໍຊິບໍ່ກິນ. ແມ່ນແຫຼະ ມັນຈັ່ງຊິ ປວກທີ່ມັນຢູ່ໃນຮູໄມ້ນີ້ກໍ ມັນກໍຊິໄດ້ຕາຍອີກ. ໂດຍ. ມັນກໍຈັ່ງຊິບໍ່ລຸກບໍ່ລາມໄປ. ໂອ້ຍ ພີ່ນ້ອງເອີຍເນາະ. ເຈົ້າມີວິທີບໍ່? ບໍ່ມີ. ໄດ້ຍິນທາງຊ່າງເພິ່ນບອກ. ຊ່າງ ຖາມຊ່າງເພິ່ນກໍໄດ້ ຊ່າງເພິ່ນຄົນບູຮານຢູ່. ໂດຍ. ຊ່າງຊຸດນີ້ນັ້ນ ບ່າວຈັນແນະນຳໃຫ້ທາງບ່າວຊຽງເພິ່ນຄັກວ່າຊັ້ນຊະ ພີ່ນ້ອງເອີຍ. ເພິ່ນລະອຽດດີ ງານຕົບງານແຕ່ງງານອັນນີ້ນີ້ເນາະ ເພິ່ນຮູ້ເບິດເນາະ. ຖາມເພິ່ນເດີ. ງານແຕ່ງກໍໄດ້ບໍ່? ຮະ ໄດ້ເບິດເນາະ. ຜູ້ໜຶ່ງຫັ້ນ ຊ່າງເກດຫັ້ນ ລາວຮ້ອງເພງເກັ່ງເດ້. ລາວເປັນໝໍສອຍ ໝໍ ເປັນໂຄສົກມາກ່ອນເນາະ. ຂຶ້ນເຮືອນເຈົ້າ ເອົາລາວມາເປັນໂຄສົກກໍໄດ້ ມາປະກາດ. ໂອ້ຍ ຄັກ. ຢາກອັນນ່າ ຄຳບໍ່ເຊື່ອ ຖາມລາວໂລດມື້ໜ້າ. ລາວຮ້ອງເພງມ່ວນເນາະ ຮ້ອງໃຫ້ໄຫ້ກໍໄດ້. ຮ້ອງໃຫ້ໄຫ້. ໂອ້ຍ ໄຫ້ເຮັດຫຍັງເນາະ. ເນາະ ເວົ້າໃຫ້ໄຫ້ກໍໄດ້ ເວົ້າໃຫ້ຫົວກໍໄດ້ຫັ້ນນະ. ໂດຍ. ຜູ້ໃດ ຜູ້ແບບ ຂ້ອຍບໍ່ຈື່ ຜູ້ສຽງລາວຢູ່ຄົນປາກເຊ ຄົນໄທປາກເຊ ຄົນຜູ້ກາງໆ ອະ. ຜູ້ກາງໆ ເນາະ ຜູ້ອາວຸໂສກວ່າໝູ່ນັ້ນບໍ່ແມ່ນ. ແລ້ວກໍວ່າຕະໂລກກໍມາບໍ່? ມາ. ເນາະ ຕະໂລກກໍແມ່ນເນາະ. ໂດຍ. ໂອ້ ຕະໂລກມາຮ່ວມງານນຳເດີພີ່ນ້ອງເອີຍເນາະ. ໂດຍ. ຈັ່ງພໍ ຈັ່ງວ່າແມ່ເພິ່ນຈັດມາໃຫ້ສີ່ຊຸດ ຊິແມ່ນເພິ່ນເຫັນສີ່ຊ່າງນີ້ແຫຼະເນາະ. ໂດຍ. ໂອ້ຍ ມາບໍ່ທົ່ງ. ແຕ່ເພິ່ນກິນເຂົ້າເອງ. ອໍ ເພິ່ນເອົາເຂົ້າເພິ່ນມາເອງ. ໂດຍ. ຂອງກິນກະຂອງເຂົາເຈົ້າເອງ ມື້ໃດເຮົາມີເຮົາກະປັນໃຫ້ອ້າຍເພິ່ນກິນນຳ ແຕ່ເຮົາກະບໍ່ຄ່ອຍມີຫັ້ນນະ. ມີໜໍ່ໄມ້ຄືກັນ ທາງອ້າຍເພິ່ນກະເອົາໜໍ່ໄມ້ມາແຕ່ເຮືອນຄືກັນ ກະເລີຍບໍ່ໄດ້ເອົາໃຫ້ເລີຍ. ມີແຕ່ມື້ດຽວເອົາໃຫ້ເພິ່ນ ແລ້ວກະອີ່ຫຍັງເພິ່ນຂາດແບບແຈ່ວບໍ່ ເຮົາກະຕຳໃຫ້. ເພາະວ່າເຮົາກະບໍ່ຮູ້ແມ່ນບໍ່ ເພາະວ່າຂ້ອຍຫັ້ນບໍ່ກ້າຖາມ. ອ້າຍເພິ່ນຢາກກິນເຂົ້າ ບອກວ່າຕຳແຈ່ວໃຫ້ ຂ້ອຍກະໄປຕຳ. ເພາະວ່າຂ້ອຍຢູ່ ໃຄຢູ່ດອກ ມັນອັນນ່າເປັນພາສາດຽວກັນກັບເຈົ້າຢູ່ເນາະ. ແມ່ນ. ຊ່າງເພິ່ນກະງ່າຍໆດອກພີ່ນ້ອງເອີຍ. ເພິ່ນລົມດີທີ່ສຸດລະ ທີ່ເຄີຍນັ້ນມານີ້ເນາະ. ແມ່ນ. ຊ່າງເພິ່ນຖືວ່າເຮົາຕິເຮົາຫຍັງໄດ້ນະເນາະ. ໂດຍ. ເປັນເຮັດໄດ້ເນາະ ຂັ້ນຕອນເມື່ອກີ້ນີ້ ນີ້ບໍ່? ແມ່ນ. ໂອ້ ເບິ່ງ ຫາເບິ່ງຢູ່. ຊ່ວງເມື່ອກີ້ນີ້ຝົນຕົກເນາະ ກະເລີຍກັ້ງອັນນີ້ໃຫ້ເພິ່ນ. ບໍ່ ກັ້ງອັນນີ້ດົນແລ້ວ ຕັ້ງແຕ່ມື້ອ້າຍເພິ່ນມາເຮັດກາງເຕັນຈັ່ງຊີ້ມື້ໜຶ່ງ. ສະຫຼຸບແລ້ວເພິ່ນກົບໄມ້ນີ້ກົບຢູ່ນີ້ບໍ່? ໂດຍ. ໂອ້ ກົບຢູ່ນີ້ອັນໜຶ່ງ ແລ້ວກົບຢູ່ທ້ອງອີກ. ເພາະ ເພາະສີ່ຄົນເດ້ເນາະ. ໂດຍ. ໄປເບິ່ງ ໄປເບິ່ງທາງນັ້ນນຳເນາະ. ເບິ່ງກ່ອນພີ່ນ້ອງເອີຍ. ມັນກະຊິຍາກໆແດ່ໜ້ອຍໜຶ່ງ ເພາະວ່າມັນຊ່ວງຝົນເນາະ ຊ່ວງ ອັນນີ້ເປັນພວກໄມ້ໂຕສຳຄັນເດ້ນີ້ ໄມ້ນີ້ພີ່ນ້ອງເອີຍ ໂຕນີ້ ໄມ້ຄືໄມ້ແປເດ້ນີ້. ເຂົາໃຊ້ສອງເບື້ອງຈັ່ງຊີ້ຫວາ? ແມ່ນ ໄມ້ຄື ໄມ້ຂາງ ເພິ່ນເອີ້ນ. ຈັກອັນ ຈັກອັນ ເອົາ ເຈົ້າລອງເດົາມາເບິ່ງ. ສອງ ສີ່ ຫົກ ແປດ 10 12 ໂຕ. ຈັກໂຕ? 12. ໝົດເລີຍ ລວມໝົດເລີຍໄດ໋ ແບບໄມ້ຢູ່ນີ້ເດ້. ອໍ ໄມ້ອັນສະເພາະຢູ່ນີ້. ແມ່ນ. 25. ໂອ້ຍ ຫຼາຍໂພດ. 20. ກໍຍັງຫຼາຍ. 15. ກໍຍັງໜ້ອຍ. 17. 16. ໂອ້ຍເນາະ. ບໍ່ຖືກ. ເພິ່ນສ້າງມາເພື່ອອັນເຮັດບັນໄດ. ແມ່ນ. ສະເພາະອັນນັ້ນກໍ 12 ເນາະ. ໂດຍ. ສະເພາະອັນນັ້ນ ຄືຂາງ ເປັນຄືຄູ່ຂາງຄູ່ພີ່ນ້ອງເອີຍເນາະ ກໍປະມານ 12 ເຊັນ ແລ້ວກໍ 13 14 15 16 ເອົາໄວ້ເຮັດບັນໄດເນາະ. ງາມໆ ໂຕນີ້ພີ່ນ້ອງເອີຍ. ໂອ້ ໄມ້ຍາວອີກອັນນີ້ເນາະ. ໂອ້ ພໍດີສຸດຊົ່ວເລີຍ. ຄັກໆໆ ເນາະ ງາມແຫຼະພີ່ນ້ອງເອີຍ. ມາມື້ແລກ ມື້ສອງແມ່ນແລ້ວເນາະ. ໄວເດ້ເພິ່ນເຮັດນະ. ໄວແຮງ ສອງມື້. ຖ້າເພິ່ນໄດ້ຕັ້ງເປັນໂຄງແລ້ວນີ້ ຂ້ອຍວ່າຢ້ານນັບມື້ໄດ້ໂລດແຫຼະພີ່ນ້ອງເອີຍນະ. ອີຫຍັງ ລາວວ່າແນວໃດ? ເອົາໜໍ່ໄມ້ໃຫ້. ເພິ່ນຊິເອົາໜໍ່ໄມ້ໃຫ້. ໂດຍ. ເອົາໄວ້ກິນໂລດ. ບໍ່ໃຫ້ກະຢ່າ. ບໍ່ເປັນຫຍັງເນາະ. ອັນເອົາໄວ້ກິນໂລດແມ່. ສະບາຍດີເດີ. ເອົາໄວ້ໂລດເນາະ ເຮົາຫາກັນມາມື້ນີ້ ບໍ່ເປັນຫຍັງດອກ ຢູ່ກັນຫຼາຍມື້ຢູ່. ມື້ອື່ນຊິມາກິນເຂົ້ານຳກໍໄດ້ເນາະ ຕຳໝາກຫຸ່ງ ຕຳອີ່ຫຍັງກໍໄດ້ມື້ອື່ນເດີ. ມື້ນີ້ບໍ່ໃຫ້ກໍຢ່າເນາະ ເອົາໄວ້ກິນໂລດເນາະ. ກໍບໍ່ໃຫ້ບ່າວຕຽງ ເພິ່ນເມືອ ເພິ່ນເມືອເຮືອນເມື່ອກີ້ນີ້. ເພິ່ນໄປບ້ານອີ່ຫຍັງເກາະ? ອໍ ບ້ານໜອງໄຊເພິ່ນມີຢູ່. ປຽກບໍ່ແມ່ເຮືອນ? ອົດຢູ່ກ່ອນເດີເນາະ ເຮັດເຮືອນຫຼັງໃໝ່ໃຫ້ກ່ອນພີ່ນ້ອງ. ລືມ ດຽວຝາກໃຫ້ອ້າຍເອົາໃຫ້ບ່າວຕຽງເດີ ບ່າວຕຽງເຄີຍໄປເຮືອນນ້ອງລຽງ. ຮະ? ໄປເຮືອນນ້ອງລຽງ. ແມ່ນບໍ່? ອັນອ້າຍຊິໄປບ້ານສະກີພີນ ບ້ານສະແລວ. ບໍ່ເປັນຫຍັງ ດຽວນ້ອງຊິແຊັດຫານ້ອງໄຊເອົາກໍໄດ້ຈັກໜ້ອຍ. ເພິ່ນເມືອແລ້ວກໍຊິຝາກໄວ້. ຢ້ານບໍ່ພໍ້ລາວຢູ່ ເພາະວ່າລາວພ້າວໄດ້ບ່າວຕຽງເມື່ອກີ້ນີ້. ແມ່ນ ເນາະ ເພາະວ່າລາວຊິເມື່ອຍໆນີ້ ລາວດົມຢາດົມຢູ່ເມື່ອກີ້ນີ້ພີ່ນ້ອງເອີຍ. ແມ່ນ ອ້າຍເພິ່ນວຽນຫົວ ອ້າຍເພິ່ນບອກ. ເນາະ ໂດຍ ມາຜູ້ດຽວຊ້ຳ ແຕ່ເກົ່າຍັງວ່າມາກັບບ່າວເມກເນາະ. ອັນນີ້ເຄີຍເຫັນບໍ່ບ່າວເມກ? ເອົາໄວ້ຫັ້ນແລ້ວ ຢ້ານຊຸມຂ້ອຍຢ້ານບໍ່ໄດ້ພໍ້ລາວຫັ້ນນະ. ໂດຍ ບໍ່ເປັນຫຍັງ ດຽວຂ້ອຍໄປຫານ້ອງໄຊແລ້ວກໍ ອ້າຍເພິ່ນຊິເມືອ ແລ້ວຂ້ອຍກໍຊິສົ່ງຢູ່ທາງນີ້ກໍໄດ້. ໂດຍເນາະ. ໂດຍ ບໍ່ເປັນຫຍັງພີ່ນ້ອງເອີຍເນາະ ວ່າຈັນມາອັບເດດເບິ່ງ ຄິດວ່າຊ່າງເພິ່ນຢູ່ນີ້ເນາະ ມາບໍ່ທັນ. ບໍ່ແມ່ນບໍ່ທັນ ບໍ່ໄດ້ມາມື້ນີ້ເນາະ. ໂດຍ ເຖິງຊິອ້າຍມາກໍບໍ່ທັນ. ເພາະວ່າທາງອ້າຍເພິ່ນເມືອປະມານ 3 ໂມງບໍ່ 4 ໂມງນີ້ແຫຼະ. ໂອເຄຊັ້ນ ດຽວຊິຕາມເມືອບ້ານຂອງຊ່າງພຸ້ນແຫຼະບາດນີ້ຊັ້ນພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ມາມື້ນີ້ ກໍຊິໄດ້ເອົາເມືອໃຫ້ຕາໂລະແດ່. ແລ້ວກໍທີມຊ່າງເພິ່ນຫັ້ນ ເພາະວ່າປະໄວ້ດົນ ເພື່ອວັນຈັນ ເພື່ອເພິ່ນຊິມາ ຢ້ານອັນນ່າ ໄຂ່ມັນຊິອອກລູກກ່ອນເນາະ ໄຂ່ມັນຢູ່ລົດ ຢ້ານມັນແຕກ. ແຕ່ຫັ້ນກໍມັນແຕກແລ້ວເດ້ພີ່ນ້ອງ. ໄຂ່ລູກ ບໍ່ ໄຂ່ນີ້ແຫຼະ ໄຂ່ໄກ່ນີ້ແຫຼະ ໄຂ່ໄກ່. ແຕ່ວ່າຢ້ານມັນແຕກກໍໄດ້ພີ່ນ້ອງເອີຍເນາະ. ເພາະວ່າມັນລົດແລ່ນເດ້ ແຕ່ນີ້ກໍເຫັນແຕກແລ້ວເມື່ອກີ້ນີ້ຖົງໜຶ່ງ. ຢ່າມັນເນາະ ແຮງທາງເຂົ້າເຮືອນຂ້ອຍແຮງງາມ. ກໍໂພດອີ່ຫຼີເຮືອນເຈົ້າເນາະ. ຝົນຕົກ ຕອນຝົນຕົກແຮງກະເຕັກເລີຍ ບ່າວບຸນສາລະວັນກັບບ່າວບຸນປ່າບໍລີ. ວ້າ ມ່ວນຂະໜາດເລີຍ ເນາະ ທາງອ້າຍເພິ່ນໄປ. ເສື້ອງາມເນາະ ເສື້ອເນາະ. ຄົນບໍ່ງາມແດ່ບໍ່? ເສື້ອງາມເດ້ ຄືຫຍັງໄງ ຍ້ອງຕົວເອງກ່ອນ. ໂອ້ຍ ເອົາ ດຽວມື້ໜ້າມື້ໃນ ດຽວມື້ອື່ນຊິມາດິນນຳໃໝ່. ໂດຍ ເນາະ ຂອບໃຈເດີ. ໄປຫາໝ່ອງພັກໝ່ອງເຊົາກ່ອນ. ໂດຍ ຂໍໃຫ້ເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ. ໂດຍ ເນາະ ດຽວມື້ຊ່າງມາ ດຽວຊິມາເບິ່ງອີກພີ່ນ້ອງເອີຍເນາະ. ອັນນີ້ໄມ້ເພິ່ນ ເພິ່ນເວັດເພິ່ນຫຍັງໄວ້ເນາະ ຢ້ານມັນຄົດເນາະ. ນີ້ເພິ່ນຈັດໄວ້ເນາະ ລະອຽດກິບເລີຍພີ່ນ້ອງເອີຍ. ນີ້ງາມຫຼາຍພີ່ນ້ອງເອີຍ ຕາກຝົນໄວ້ກ່ອນ. ແປ້ນນີ້ຊ່າງວ່າຊິເອົາໄປກົບນຳຫຼັງເນາະ ເພາະວ່າຊ່າງຊຸດນີ້ເພິ່ນເຮັດສູດກົບນຳຫຼັງນີ້ພຽງເລີຍ ຕຳມອມໂລດພີ່ນ້ອງເອີຍເນາະ. ໂທ້ ໄມ້ເນາະ ເຮືອນຫຼັງໜຶ່ງບໍ່ໜ້ອຍເດ້ພີ່ນ້ອງເອີຍ ເບິດຫຼາຍເດ້ເນາະ. ໄມ້ຄື ໄມ້ແປ ໄມ້ຂາວ ໄມ້ເຊັນ ໄມ້ 48 ນີ້ເບິດຫຼາຍກວ່າໝູ່. ໄມ້ 48 ນີ້ປະມານ 70 ເຊັນເນາະ. ແລ້ວກະໄມ້ໜ້າ 10 ນະ 5 ຄູນ 10 ນີ້ກະຊິປະມານ 40 ກວ່າພຸ້ນໄປຈັກພີ່ນ້ອງເອີຍເນາະ. ຫຼາຍສ່ຳພໍໆກັນ. ໂຈ້ ຈັ່ງໃດກະດຽວຕິດຕາມເບິ່ງເນາະ ຜົນງານທີມຊ່າງຊຸດນີ້ເນາະ ກັບແບບບ້ານຂອງນ້ອງໃຈດີເນາະ. ຊົງດຽວກັນ ສອງຫ້ອງ 6 ຄູນ 7 ຊິເບິດຈັກມື້ພີ່ນ້ອງເອີຍ ໃຊ້ເວລາເນາະ ກັບຊ່າງຊຸດນີ້ ທີມງານພໍ່ຊ່າງສາຍຈວດເນາະ ກັບບ່າວຕະໂລະ ວ່າຊັ້ນພີ່ນ້ອງເອີຍ. ເອົາ ພໍ້ກັນໃໝ່ ສະບາຍດີ ມື້ນີ້ໄປແລ້ວພີ່ນ້ອງ ລາກ່ອນ.